ສະບາຍດີ, ມື້ນີ້ກໍມາພົບກັບຫຼ້າອີກແລ້ວ. ມື້ນີ້ຫຼ້າຈະມາສອນວິທີການຕັດເສື້ອຄໍບ່ວງແຂນກາຕູນເນາະ ໄວ້ໃສ່ນຸ່ງຫຼິ້ນສະບາຍໆ ເປັນເສື້ອໂຕໃຫຍ່ໆ. ເລີ່ມຈາກທຳອິດ ເຮົາກໍຈະມາເອົາແບບທີ່ເຮົາສ້າງໄວ້ແລ້ວມາທາບກັບແພ ແລ້ວກໍຂີດ ແຕ້ມໃຫ້ເປັນຮອຍຫຍິບກ່ອນເນາະ ແລ້ວກໍມາຕັດໄປຕາມແບບທີ່ເຮົາຂີດເລີຍ. ການຕັດເຮົາຈະຈົ່ງໄວ້ປະມານ 2 ເຊັນ, ປະມານ 2 ເຊັນໄວ້ຫຍິບພັບຂຶ້ນ. ຫຼັງຈາກນັ້ນເຮົາກໍຈະມາໃຊ້ເຂັມໝຸດໃນການປັກໄປຕາມຮອຍທີ່ເຮົາຂີດ ເພື່ອທີ່ວ່າເຮົາຈະເອົາແຜ່ນເຈ້ຍປະຖິ້ນເນາະ ໄປປະອີກທາງດ້ານໜຶ່ງ ເພື່ອຈະຂີດໃຫ້ມັນເປັນຮອຍຫຍິບເຊັ່ນກັນ. ສຳລັບເສື້ອແບບນີ້ເນາະ ເປັນເສື້ອຄໍບ່ວງແບບນີ້ ເຮົາກໍຈະດັດແປງຈາກເສື້ອມາດຕະຖານທີ່ຫຼ້າເຄີຍໄດ້ສອນໄປແລ້ວໃນຄລິບວິດີໂອຜ່ານມາ. ເສື້ອມາດຕະຖານກໍຄື ເຮົາຈະບວກອອກມາຈາກແບບເສື້ອມາດຕະຖານທີ່ມັນເປັນເຂົ້າຮູບ ແລ້ວເຮົາກໍຈະມາບວກເພີ່ມອີກ 4 ນິ້ວ ບໍ່ວ່າຈະເປັນຮອບເອິກ, ຮອບແອວ ຫຼືວ່າຮອບກະໂພກ ເຮົາຈະບວກອີກ 4 ນິ້ວ ແລ້ວເຮົາກໍຈະໄດ້ແຜ່ນ ໂຕນີ້ເປັນແຜ່ນຫຼັງ ມັນກໍຈະເປັນແບບໃຫຍ່ໆ. ຫຼັງຈາກສ້າງແຜ່ນຫຼັງແລ້ວ ເຮົາກໍຈະມາສ້າງແຜ່ນໜ້າ. ແຜ່ນໜ້າກໍເຮັດຄືກັນກັບແຜ່ນຫຼັງເລີຍ ກໍຄືວາງແບບທາບກັບແພ. ສ່ວນແພເຮົາຈະພັບທົບເຂົ້າ, ພັບທົບເຂົ້າແລ້ວເຮົາກໍຈະມາວາງແບບ ແລ້ວກໍຂີດເນາະ, ໃຊ້ຊອກໃນການຂີດ. ແລ້ວກໍໃຊ້ມີດຕັດຕັດໄປຕາມແບບທີ່ເຮົາຂີດເລີຍ, ກໍເຮັດຄືກັນກັບທາງດ້ານແຜ່ນຫຼັງ. ຫຼັງຈາກຂີດແລ້ວແລ້ວ ເຮົາກໍຈະໄດ້ມາເປັນແຜ່ນໜ້າແບບນີ້ເນາະ, ເປັນທີ່ວ່າແຜ່ນໃຫຍ່ໆ. ແລ້ວເຮົາກໍຈະມາຕັດແຂນເນາະ, ແຂນເສື້ອນີ້ກໍຄືກັນກັບແບບເສື້ອມາດຕະຖານ. ຄວາມຍາວນີ້ຈະຍາວຢູ່ປະມານ 6 ນິ້ວ ເພາະວ່າເຮົາຈະຍັງມີອີກ ຕັດອີກແຜ່ໂຕໜຶ່ງທີ່ເປັນຕໍ່ລົງມາເປັນແຂນກາຕູນ ໃຫ້ເຮັດສອງເບື້ອງຄືກັນເລີຍ, ເບື້ອງຊ້າຍ ແລະ ເບື້ອງຂວາຈະມີສອງແຂນ. ຫຼັງຈາກນັ້ນເຮົາຈະໃຊ້ເຈ້ຍໜັງສືພິມຂອງເຮົາມາສ້າງເປັນແບບເສື້ອທີ່ເຮົາຈະມາເປັນແບບກາຕູນເນາະ, ເຮົາກະແທກຕໍ່ລົງໄປຈາກແຂນເສື້ອສັ້ນກີ້ນີ້. ໂຕນີ້ຈະແທກລົງອີກປະມານ 10 ນິ້ວ, ຍາວ 10 ນິ້ວ ແລ້ວກໍກວ້າງ 10 ນິ້ວ. ພັບແຜ່ເຂົ້າເນາະ ແລ້ວກໍໃຊ້ແບບທີ່ເຮົາສ້າງແລ້ວມາແປະ ແລ້ວກໍຂີດ. ແລ້ວເຮົາກໍມາຕັດໄປຕາມແບບທີ່ເຮົາຂີດ. ຕັດແລ້ວ ພໍເຮົາຜືນອອກ ມັນກໍຈະກວ້າງອອກອີກເນາະ, ມັນຈະກວ້າງເປັນ 20 ນິ້ວ. ຫຼັງຈາກນັ້ນເຮົາຈະຂ້າມຂັ້ນຕອນເນາະ ເພາະວ່າມັນມີຫຼາຍຄລິບແລ້ວ ຂັ້ນຕອນທີ່ວ່າຫຍິບໂຕເສື້ອຕໍ່ກັບເສື້ອ ສາມາດຫາເບິ່ງໄດ້. ໂຕນີ້ເຮົາຈະມາເນັ້ນຢູ່ທີ່ການຫຍິບແຂນ. ເຮົາກໍຈະເອົາແຂນທີ່ເຮົາສ້າງເນາະ ເປັນແຂນສັ້ນນັ້ນ ມາຫຍິບຕໍ່ກັບໂຕເສື້ອ ຄືໃຊ້ເຂັມໝຸດປັກໄປຕາມວົງແຂນເສື້ອ ແລ້ວກໍຫຍິບໄປຕາມຂອບທີ່ເຮົາຂີດເລີຍ. ນີ້ກໍຈະໄດ້ແລ້ວເນາະ ເປັນແຂນທີ່ວ່າແຂນສັ້ນ ແຕ່ວ່າຍັງບໍ່ແລ້ວ ເພາະວ່າເຮົາຈະໄດ້ເອົາແພທີ່ເຮົາສ້າງໄວ້ນັ້ນເນາະ ມາຫຍິບຕໍ່ເປັນແຂນກາຕູນ. ໂຕນີ້ເຮົາກໍເອົາແພທີ່ເຮົາຕັດໄວ້ແລ້ວຫວ່າງກີ້ນີ້ ເອົາມາຫຍິບໃຫ້ທາງສົ້ນດູກຂອງມັນຕໍ່ກັນກ່ອນ. ຫຼັງ ຫຼັງຈາກໄດ້ແລ້ວ ໂຕນີ້ເຮົາກໍຈະໄປຫຍິບເນາະ ໄປຫຍິບຕິດກັບໂຕແຂນເສື້ອ. ນັ້ນເວລາຫຍິບເຮົາກໍຈະຈີບສະຫຼັບໄປສະຫຼັບມາ ກໍແລ້ວແຕ່ວ່າໃຜມັກແບບໃດ ແຕ່ສຳລັບຫຼ້າມັກແບບນີ້ເນາະ ກໍຈີບສະຫຼັບໄປສະຫຼັບມາ ແລ້ວກໍໃຊ້ເຂັມໝຸດປັກ ແລ້ວເຮົາກໍໄປຫຍິບຕາມຮອຍທີ່ເຮົາຂີດເລີຍ. ຫຍິບໄປຈົນອ້ອມເລີຍ. ການຫຍິບອາດຈະຫຍິບສອງຮອບ ເພື່ອໃຫ້ຄວາມແໜ້ນເນາະ. ຫຼັງຈາກເຮົາຫຍິບແລ້ວ ເຮົາກໍຈະມາຖອດເຂັມໝຸດອອກ ແລ້ວເຮົາກໍຈະໄດ້ແຂນທີ່ມັນຕໍ່ກັນແບບນີ້ ເປັນກີບທີ່ວ່າສະຫຼັບໄປສະຫຼັບມາ. ແຕ່ວ່າເຮົາຈີບທາງເທິງແລ້ວເນາະ ທາງດ້ານປາຍແຂນ ຄືວ່າວົງແຂນລຸ່ມ ເຮົາກໍຈະມາຈີບອີກ ໃຫ້ເຮົາແທກເອົາວ່າເຮົາມັກກວ້າງ ມັກຫ້ອມສ່ຳໃດສຳລັບວົງແຂນ. ຖ້າຄົນທີ່ແບບຢາກນຸ່ງສະບາຍກໍອາດຈະເຮັດກວ້າງ ແຕ່ຖ້າຢາກຈະນຸ່ງໃຫ້ມັນພໍດີກັບແຂນ ເຮົາກໍສາມາດວັດແທກຮອບແຂນຂອງເຮົາ ແລ້ວກໍມາຈີບ. ຫຼັງຈາກເຮົາຈີບແລ້ວເນາະ ເຮົາກໍຈະມາຫຍິບກ່ອນ ຫຍິບລັດໄປກ່ອນ ກ່ອນທີ່ເຮົາຈະມາຫຍິບເກັບລາຍລະອຽດທາງປາຍແຂນ ກໍຄືໃຊ້ອີກແຜ່ອີກໜ້ອຍໜຶ່ງເນາະ ມາຫຍິບເກັບລາຍລະອຽດຂອງປາຍແຂນເສື້ອ. ແຕ່ກ່ອນອື່ນເຮົາຕ້ອງຫຍິບກີບຂອງແຂນເສື້ອກ່ອນ. ຫຼັງຈາກນັ້ນເຮົາກໍຈະເອົາແຜ່ເນາະ ປະມານນິ້ວເຄິ່ງ ຫຼືວ່າກວ້າງປະມານນິ້ວເຄິ່ງ ກະແທກຕາມລວງຮອບ ແລ້ວກໍມາແປະເນາະ. ໂຕນີ້ກໍຈະຄ້າຍຄືການເຂົ້າຫົວສິ້ນ ຄືເຮັດວິທີດຽວກັນ. ໃຊ້ແຜ່ປັກໄປຕາມຂອບວົງແຂນລຸ່ມ. ຫຼັງຈາກປັກແລ້ວ ປັກເຂັມໝຸດແລ້ວ ເຮົາກໍຈະມາຫຍິບທາງດ້ານໃນອອກກ່ອນ. ຫຍິບໄປຕາມຂອບເສັ້ນທາງລຸ່ມຂອງວົງແຂນເລີຍ. ຫຼັງຈາກນັ້ນເຮົາກໍຈະມາພັບແຜ່ກັບໄປ ພັບກັບໄປທາງດ້ານໃນ ຈະໄດ້ໃນລັກສະນະນີ້. ແລ້ວເຮົາກໍຈະມາຫຍິບ ໃຫ້ຫຍິບໄປຕາມຂອບຂອງແຜ່ ບໍ່ໃຫ້ຫຍິບສົ້ນແຜ່ເນາະ ໃຫ້ຫຍິບໄປຕາມຂອບທາງລຸ່ມ. ພັບແຜ່ເຂົ້າແລ້ວກໍຫຍິບໄປ ຫຍິບໄປຈົນອ້ອມ. ຈົນອ້ອມວົງແຂນ. ຫຼັງຈາກຫຍິບແລ້ວ ເຮົາກໍຈະໄດ້ແຂນເສື້ອ ແຂນກາຕູນແບບນີ້. ໄດ້ແລ້ວເຮົາກໍ ໂຕນີ້ເປັນສາບຄໍເສື້ອເນາະ ທີ່ວ່າເຮົາຫຍິບແລ້ວ ເຮົາກໍຈະມາໃຊ້ການສອຍ ສອຍເອົາ. ເຮົາຈະບໍ່ຫຍິບລັດເນາະ ເພາະການຫຍິບລັດມັນອາດຈະໃຫ້ເຫັນຮອຍໄໝຫຍິບ ແຕ່ເຮົາບໍ່ຢາກໃຫ້ມັນເຫັນຮອຍໄໝຫຍິບ ເຮົາກໍເລີຍໃຊ້ວິທີສອຍເອົາແບບນີ້. ເວລາສອຍເຮົາກໍບໍ່ໃຫ້ດ້າຍມັນຫຼຸດອອກໄປຢູ່ທາງດ້ານໜ້າ ຄືໃຫ້ແບບສອຍເອົາ ໃຫ້ມັນຢູ່ທາງດ້ານໃນ. ສອຍໄປຈົນຮອບເລີຍ. ແລ້ວນີ້ກໍຈະແລ້ວແລ້ວເນາະ ສຳລັບຄໍເສື້ອ ເປັນຄໍເສື້ອລັກສະນະນີ້ ເປັນຄໍໝົນ ແລ້ວກໍແຂນກາຕູນ. ນີ້ກໍຖືວ່າແລ້ວແລ້ວ ສຳລັບ ໃຜທີ່ຢາກລອງໄປຫຍິບເບິ່ງກໍສາມາດໄປຮຽນຫຍິບໄດ້ ເພາະວ່າໂຕນີ້ກໍດັດແປງມາຈາກແບບເສື້ອມາດຕະຖານ. ຖ້າໃຜຍັງບໍ່ເຂົ້າໃຈວິທີການສ້າງແບບເສື້ອ ກໍສາມາດຍ້ອນກັບໄປເບິ່ງວິດີໂອການສ້າງແບບເສື້ອພື້ນຖານໄດ້. ຄືແບບເສື້ອພື້ນຖານ ຖ້າເຮົາເປັນແລ້ວ ເຮົາສາມາດທີ່ວ່າຈະມາດັດແປງໃນຫຼາຍຮູບແບບຂອງເສື້ອໄດ້. ເພາະວ່າເສື້ອແຕ່ລະແບບ ບໍ່ວ່າຈະເປັນເສື້ອ ເປັນເດຣສ ເປັນກະໂປງອີ່ຫຍັງເນາະ ເຮົາກໍສາມາດດັດແປງຈາກແບບພື້ນຖານຂອງມັນ. ນີ້ກໍຖືວ່າແລ້ວແລ້ວ ສຳລັບເສື້ອແຂນກາຕູນ.